ເຈົ້າ ສະບາຍດີເນາະ. ມື້ນີ້ກະຊິມາແນະນຳວິທີການຕິດຕັ້ງໂປຣແກມ AutoCAD ແລະ Desktop 2006 ເນາະ. ກ່ອນອື່ນໝົດເນາະ ໃຫ້ເຮົາຕັດການເຊື່ອມຕໍ່ອິນເຕີເນັດໃນຄອມພິວເຕີຂອງເຮົາກ່ອນເນາະ ເພາະວ່າເຮົາໃຊ້ໂປຣແກມແບບໂປຣແກມເຖື່ອນເນາະ ໂປຣແກມແຄຣັກ. ຖ້າຫາກເຮົາເປີດອິນເຕີເນັດເນາະ ເວລາເຮົາຕິດຕັ້ງໂປຣແກມ ທາງອັນບໍລິສັດ Autodesk ເຂົາຈະຕວດພົບວ່າເຮົາໃຊ້ຂອງເຖື່ອນ ແລະ ເຂົາຈະບລັອກ ແລະ ເຮັດໃຫ້ເຮົາບໍ່ສາມາດ activate ໂປຣແກມໄດ້ເນາະ. ບາດນີ້ເຮົາມາແຕກໄຟລ໌ໂປຣແກມເນາະ. ອັນນີ້ຄືໄຟລ໌ໂປຣແກມທີ່ໄດ້ບີບອັດເຂົ້າມາເປັນ WinRAR ເນາະ. ແຕກໄຟລ໌ອອກມາກ່ອນເນາະ ຄລິກຂວາ extract here ອອກມາເນາະ. ເຮົາຈະໄດ້ໂຟລເດີໂປຣແກມເນາະ ແລ້ວເປີດໄຟລ໌ເຂົ້າໄປ. ມັນຈະມີຢູ່ສາມໂມດູນເນາະ ຄືຈະມີ ຕົວນີ້ຄືໂປຣແກມຫຼັກທີ່ຊື່ Autodesk Land Desktop 2006 ຕົວຫຼັກ ແລ້ວກໍຈະມີຕົວ plug-in ອີກສອງຕົວ ຄື Civil Design 2006 ແລ້ວກະ Survey 2006 ເນາະ. ແຕ່ເຮົາຕ້ອງລົງອັນຕົວຫຼັກກ່ອນເນາະ ຕົວອັນ Land Desktop ເນາະ. ແຕກໄຟລ໌ອອກມາ. ຫຼັງຈາກເຮົາແຕກໄຟລ໌ອອກມາໄດ້ເນາະ ໃຫ້ເຮົາເຂົ້າໄປທີ່ໂຟລເດີຂອງໂປຣແກມ Autodesk Land Desktop ທີ່ເຮົາແຕກໄຟລ໌ອອກມານີ້ເນາະ. ໃຫ້ເຮົາດັບເບິນຄລິກທີ່ໄຟລ໌ທີ່ຊື່ Setup ນີ້ເນາະ ແລ້ວກົດ Yes ໄປເນາະ. ແລ້ວເຮົາຈະໄດ້ໜ້າຕ່າງນີ້ເນາະ ແລ້ວໃຫ້ເຮົາຄລິກທີ່ Standalone Installation ເນາະ ແລ້ວໃຫ້ເຮົາມາຄລິກທີ່ Install ສີແດງນີ້ເນາະ Install ສີແດງ ແລ້ວເຮົາຄລິກໂອເຄ. ຄລິກ Next ໄປເລີຍເນາະ ແລ້ວ Country Origin ເນາະ ອັນນີ້ໃຫ້ເລືອກເປັນລາວ ຫຼື ໄທກໍໄດ້ເນາະ. ໃຫ້ເລືອກເປັນລາວ ລາວ ແລ້ວກໍໃຫ້ມັນຕິກທີ່ I accept ເນາະ I accept ແລ້ວຄລິກ Next ໄປເນາະ ແລະທີ່ Serial Number ໃຫ້ໃສ່ເປັນ 40012345678 ແລ້ວຄລິກ Next ໄປ. ແລະທີ່ Organization ນີ້ ເຮົາໃສ່ສົມມຸດໃສ່ຈັ່ງໃດກໍໄດ້ເນາະ ໃສ່ເປັນ TH ຫຼືໃສ່ເປັນ LA ກໍໄດ້ເນາະ ບໍ່ເປັນຫຍັງ. ແລ້ວກໍທີ່ຊ່ອງ Dealer Telephone ຫຍັງຕ່າງໆນີ້ ເຮົາກໍບໍ່ໃສ່ຫຍັງເນາະ ຖິ້ມວ່າງໄວ້ ແລ້ວຄລິກ Next ໄປ. ແລ້ວມັນຈະມີໃຫ້ເລືອກຮູບແບບການຕິດຕັ້ງເນາະ ຕິດຕັ້ງແບບ Typical ແລ້ວກໍ Custom. ຕົວ Typical ນີ້ມັນຈະຕິດຕັ້ງລົງໃຫ້ທັງໝົດແບບເຕັມແພັກເນາະ ແລ້ວຕົວ Custom ນີ້ເຮົາສາມາດເລືອກຫຍັງຕ່າງໆໄດ້ເນາະ ແຕ່ແນະນຳໃຫ້ເລືອກເປັນ Typical ເນາະ. ຈາກນັ້ນຄລິກ Next ໄປເນາະ. ອັນນີ້ຈະຖາມເຖິງ Optional ຂອງ Tool ເນາະ ອັນນີ້ຄືອັນຟັງຊັນເສີມຂອງໂປຣແກມເນາະ ແລ້ວຄລິກ Next ໄປ ແລ້ວຄລິກ Next ໄປອີກ. ຈະໄດ້ໜ້າຕ່າງນີ້ເນາະ ຕົວໂຟລເດີຕົວນີ້ Project Directory ນີ້ເນາະ ອັນນີ້ຄືທີ່ຈັດເກັບ Project File ຂອງເຮົາເນາະ ເຮົາສາມາດ browse ເພື່ອຍ້າຍໄປຈັດເກັບຍັງຊ່ອງອື່ນກໍໄດ້ເນາະ ເພາະວ່າເວລາເຮົາແຕ້ມ Project File ແຕ້ມຂອງເຮົາ ມັນຈະເກັບໄປຍັງ ບໍ່ວ່າເຮົາຊິເລືອກໃຊ້ຢູ່ໂຟລເດີໃດກໍໄດ້ເນາະ. ອັນນີ້ກໍຄືອີງຕາມຜູ້ໃຊ້ເນາະ ແຕ່ແນະນຳໃຫ້ລົງໄວ້ທີ່ຊ່ອງ D ເນາະ ເພາະວ່າເວລາເຮົາລົງ Windows ໃໝ່ ຫຼືວ່າ Windows ຂອງຄອມເຮົາມີບັນຫາ ແລ້ວເຮົາລົງ Windows ໃໝ່ ໄຟລ໌ໂປຣເຈັກທີ່ເຮົາເຄີຍເຮັດໄວ້ ມັນກໍຍັງເກັບໄວ້ຢູ່ໃນຊ່ອງ D ເນາະ. ແຕ່ຖ້າຫາກວ່າຈາກ default ໂປຣແກມມັນຈະໃຫ້ມາເປັນຊ່ອງ C ເນາະ ໃຫ້ເຮົາປ່ຽນເປັນຊ່ອງ D ເນາະ ຖ້າຫາກວ່າໃຫ້ເປັນຊ່ອງ C ເນາະ ແນະນຳເນາະ. ແລ້ວຄລິກ Next ໄປ. ອັນນີ້ກໍມັນຈະຖາມ Product Shortcut ອັນນີ້ຄືມັນຈະເພີ່ມ Shortcut ໄປຍັງໜ້າຈໍຫຼັກເນາະ. ອັນນີ້ກໍເຮົາກໍຕິກໄວ້ເນາະ ເພາະວ່າມັນຈະໄດ້ມີ Shortcut ໂຊເມນູຢູ່ໃນໜ້າຈໍ Desktop ຂອງເຮົາເນາະ. ແລ້ວຄລິກ Next ໄປ Next ໄປອີກເນາະ. ມາຮອດຂັ້ນຕອນນີ້ກໍໃຫ້ ຫ້ລໍຖ້າການຕິດຕັ້ງໂປຣແກຣມຈົນເສັດສິ້ນເນາະ. ເຈົ້າ ຕົວຕິດຕັ້ງຕົວຫຼັກຂອງໂປຣແກຣມ Land Desktop ເນາະ ມາຮອດນີ້ເນາະ ມັນຈະໂຊມີ Yes, I want to view the readme ເນາະ ໝາຍເຖິງມັນຈະໂຊອັນກ່ຽວກັບ information ຕ່າງໆ ກ່ຽວກັບການຕິດຕັ້ງຂອງເຮົາເນາະ ຕິກອອກໄດ້ເນາະ ບໍ່ເປັນຫຍັງ ແລ້ວຄລິກ Finish. ມາຮອດນີ້ມັນຈະຖາມວ່າເຮົາຕ້ອງການ restart ຄອມພິວເຕີຫຼືບໍ່ເນາະ ໃຫ້ຄລິກ No ໄປກ່ອນເນາະ ຫຼັງຈາກເຮົາຕິດຕັ້ງໂປຣແກຣມແລ້ວ ຈັ່ງຄ່ອຍ restart ພາຍຫຼັງ ຫຼັງຈາກຕິດຕັ້ງທຸກຢ່າງສຳເລັດແລ້ວເນາະ. ບາດນີ້ໃຫ້ເຮົາກັບອອກມາຕິດຕັ້ງຕົວ Autodesk Civil Design ນີ້ເນາະ ແລ້ວຄລິກແຕກໄຟລ໌ອອກມາກ່ອນເນາະ. ອັນນີ້ກໍເຂົ້າໄປທີ່ Civil Design ເນາະ ເຂົ້າໄປທີ່ Setup ເນາະ ແລ້ວມາຄລິກໃສ່ ຄລິກ Yes ແລ້ວຄລິກ Next ໄປເນາະ. ທີ່ Country ນີ້ກໍໃຫ້ໃສ່ເປັນລາວຄືກັນເນາະ ກົດຕົວ L ລັດໄປເລີຍເນາະ ແລ້ວຕິກທີ່ I accept ເນາະ ແລ້ວຄລິກ Next ໄປ Next ໄປອີກເນາະ Next ໄປ. ແລ້ວຄລິກ Finish ເນາະ. ແລ້ວນີ້ເຮົາມາຕິດຕັ້ງຕົວ Autodesk Survey ເນາະ ແຕກໄຟລ໌ອອກມາຄືກັນ. ບາດນີ້ກໍເຂົ້າໄປໃນໂຟນເດີທີ່ເຮົາແຕກໄຟລ໌ອອກມາເນາະ ແລ້ວກໍຄລິກທີ່ Setup ຄືກັນເນາະ ຄລິກ Yes ແລ້ວຄລິກ Next ໄປ. ຕົວ Country ກໍໃຫ້ເລືອກເປັນລາວຄືເກົ່າເນາະ ແລ້ວຄລິກ I accept ແລ້ວຄລິກ Next. ຕົວນີ້ຈະຖາມຫາ Serial Number ເນາະ ໃຫ້ໃສ່ຄືກັນເນາະ 40012345678 ເນາະ ແລ້ວຄລິກ Next ໄປ ແລ້ວກໍຄລິກ Next ໄປອີກ Next ແລ້ວຄລິກ Finish ເນາະ. ອັນນີ້ເຮົາຊ້ອນໜ້າຕ່າງຕົວນີ້ລົງໄປກ່ອນເນາະ ຊ້ອນໜ້າຕ່າງອັນ File Explorer ຂອງເຮົານີ້ເນາະ. ນີ້ ຕົວນີ້ຈະມີ ມັນຈະມາໃຫ້ຢູ່ສາມເມນູເນາະ ກໍຄືຕົວທີ່ເຮົາໃຊ້ຫຼັກໆ ກໍຄື Autodesk Land Desktop 2006 ນີ້ເນາະ. ໃຫ້ເປີດໂປຣແກຣມຂຶ້ນມາເນາະ. ເປີດໂປຣແກຣມນຳໃຊ້ຄັ້ງແລກເນາະ ໃຫ້ເຮົາຄລິກຂວາ. ແຕ່ວ່າໂດຍທົ່ວໄປເນາະ ຖ້າຫາກຜູ້ໃດໃຊ້ອັນ Windows ທີ່ເປັນ Windows 8 ຫຼືວ່າ Windows 10 ເນາະ 8.1 ຖ້າເປັນ Windows ທີ່ໃໝ່ໆເນາະ ບາງທີເວລາເຮົາຣັນໂປຣແກຣມຈະຣັນບໍ່ຂຶ້ນ ຫຼືຖ້າຫາກຣັນບໍ່ຂຶ້ນ ເຮົາກໍຕ້ອງໄດ້ຄລິກຂວາ ແລະ ເລືອກ Run as Administrator ເນາະ ຫຼືວ່າເຮົາສາມາດເຊັດຄ່າຕົວນີ້ໄວ້ໄດ້ເລີຍເນາະ ຄລິກຂວາ ແລ້ວມາທີ່ Property ເນາະ ແລ້ວມາທີ່ Compatibility ເນາະ Compatibility ໃຫ້ເຮົາເລືອກຕົວ Run Program as Administrator ນີ້ເນາະ ໃຫ້ຕິກຕົວນີ້ໄວ້ ແລ້ວຄລິກ Apply ໂອເຄເນາະ. ໝາຍເຖິງເຮົາເຊັດຄ່າໄວ້ແລ້ວ ເຮົາກໍສາມາດດັບເບິນຄລິກ ແຕ່ມັນຈະຣັນແບບ Administrator ເນາະ ຊຶ່ງເຮົາບໍ່ຈຳເປັນຕ້ອງຄລິກຂວາ ແລ້ວເລືອກອັນ Run as Administrator ອີກຕໍ່ໄປເນາະ. ດັບເບິນຄລິກຂຶ້ນໄປໄດ້ເລີຍ ແລ້ວຄລິກ Yes ເນາະ ແລ້ວມັນຈະຖາມໜ້າຕ່າງຕົວນີ້ເນາະ ໂປຣແກຣມ Compatibility Assistance ເນາະ. ຕົວນີ້ມັນຈະຖາມມາໃຫ້ເຊັກ for solution online ອັນນີ້ຄືເຮົາບໍ່ຕ້ອງການເຊັກເນາະ ເພາະວ່າເຮົາໃຊ້ໂປຣແກຣມຂອງເຖື່ອນຢູ່ແລ້ວເນາະ ກິນເຊັກກໍຄືໂດນບລັອກເນາະ ແລະ ເຮົາບໍ່ຕ້ອງການໃຫ້ໂຊໜ້າຕ່າງນີ້ອີກຕໍ່ໄປ ເຮົາກໍຄລິກຕິກໃສ່ເນາະ Don't show this message again ເນາະ ແລ້ວຄລິກ Run Program ໝາຍເຖິງເວລາເຮົາໃຊ້ເທື່ອໜ້າ ມັນຈະບໍ່ມີເມນູຕົວນີ້ໂຊຂຶ້ນມາອີກເນາະ. ຫຼັງຈາກເຮົາຕິກບໍ່ໃຫ້ຕົວນີ້ໂຊຂຶ້ນມາແລ້ວ ຄລິກ Run Program ເນາະ. ໂປຣແກຣມຈະຖາມໃຫ້ເຮົາອັນ Activate ເນາະ ເຮົາກະຄລິກໂອເຄໄປ. ຕົວນີ້ເປັນ Product Activate Product ເນາະ ຄລິກ Next ແລ້ວບາດນີ້ໃຫ້ເຮົາໄປທີ່ File Explorer ຂອງ ຄອມພິວເຕີເຮົາເນາະ ໄປຍັງທີ່ຈັດເກັບໄຟລ໌ໂປຣແກຣມເຮົາເນາະ. ເຮົາກັບຄືນມາທີ່ໂຟນເດີ Autodesk Land Desktop 2006 ເນາະ ແລ້ວເຂົ້າໄປທີ່ໂຟນເດີ Crack ເນາະ ແລ້ວເປີດໄຟລ໌ທີ່ຊື່ Keygen ເນາະ ດັບເບິນຄລິກຂຶ້ນມາເນາະ. ແລ້ວບັດນີ້ເຮົາມາເປີດໜ້າຕ່າງໂປຣແກຣມ AutoCAD Land Desktop ເນາະ ແລ້ວໃຫ້ເຮົາກັອບເອົາໄຟລ໌ຕົວ Request Code ນີ້ເນາະ ກັອບເອົາທັງໝົດນີ້ເນາະ. ຄລິກກວມແລ້ວຄລິກ Control C ເພື່ອ Copy ເອົາເນາະ ເພາະວ່າເຮົາບໍ່ສາມາດຄລິກຂວາເອົາເພື່ອເລືອກ Copy ໄດ້ເນາະ ຕ້ອງໃຊ້ຄຳສັ່ງລັດເນາະ Control C ເນາະ. ຫຼັງຈາກນັ້ນມາທີ່ Keygen ເນາະ ແລ້ວຕົວ Request Code ທີ່ເຮົາ Copy ເນາະ ເຮົາກໍມາວາງໃສ່ຊ່ອງທີ່ Request Code ເນາະ ຄລິກ Control V ເນາະ ເພື່ອວາງໄຟລ໌ໃສ່. ແລ້ວຫຼັງຈາກນັ້ນໃຫ້ມາຄລິກທີ່ຂຽນໃສ່ Generate ເນາະ ຄລິກທີ່ Generate ຄລິກ ຄລິກ ຄລິກເນາະ. ຫຼັງຈາກນັ້ນໃຫ້ Copy ເອົາໄຟລ໌ໂຄດເນາະ Answer Code Answer Code ນີ້ເນາະ Control C ເພື່ອ Copy ເອົາເນາະ. ແລ້ວບັດນີ້ເຮົາມາຄລິກທີ່ Enter an Activation Code ແລ້ວຄລິກ Next ເນາະ. ແລ້ວທີ່ອັນ Country Region ອັນນີ້ໃຫ້ເລືອກເປັນລາວເນາະ ກົດ L ເລີຍເນາະ. ແລ້ວທີ່ຊ່ອງ Enter Activation Code ແລ້ວຄລິກ Control V ວາງໂຄດເຮົາໄວ້ໃສ່ນີ້ເນາະ ວາງໄວ້ ແລ້ວຄລິກ Next ໄປ. ມັນຈະຂຶ້ນ Thank you for registering and activating your product ເນາະ. ໝາຍເຖິງຕົວ Land Desktop ຂອງເຮົາເນາະ ເຮົາໄດ້ activate ຫຼືວ່າເຮົາເອີ້ນວ່າເຮົາ crack ແລ້ວເນາະ. ແລ້ວຄລິກ Finish ເນາະ. Finish ບາດນີ້ຕົວໂປຣແກຣມຈະຖາມໃຫ້ເຮົາ ອັນ ສ້າງໂປຣເຈັກ ຫຼືວ່າເປີດໂປຣເຈັກໃດໜຶ່ງເນາະ. ເຮົາກະສ້າງເນາະ ສ້າງສົມມຸດໄປກ່ອນກໍໄດ້ເນາະ. ຄລິກ New ໃສ່ຊື່ໂປຣເຈັກ ໃສ່ສົມມຸດເປັນ Test ແລ້ວມາຄລິກທີ່ Create Project ເນາະ ເລືອກຫົວໜ່ວຍເປັນ Math ອັນນີ້ກໍໃສ່ Test ຄືກັນເນາະ ແລ້ວກົດໂອເຄ ແລ້ວກົດໂອເຄໄປອີກເນາະ. ໂອເຄ ອັນນີ້ກໍເລືອກມາດຕາສ່ວນເນາະ ເຮົາສາມາດໃສ່ລວບໆໄປເລີຍກໍໄດ້ເນາະ ເພາະວ່າຕອນຊ່ວງຕົວນີ້ເນາະ ຍັງເປັນຊ່ວງ crack ແຕ່ເວລາເຮົາໃຊ້ງານຈິງ ເຮົາກໍຕັ້ງຕາມລະບົບຂອງ ຕາມໂຄງການທີ່ເຮົາເຮັດເນາະ ຕາມມາດຕາສ່ວນເນາະ. ອາດຊິໃສ່ສົມມຸດເປັນ 1 ຕໍ່ 1000 ໄປກ່ອນເນາະ ຄລິກ Next Next ໄປເນາະ. ບາດນີ້ໃຫ້ເຮົາເລືອກ Datum ເນາະ Datum ສົມມຸດຊິເລືອກເປັນ UTM WGS 84 Datum ເນາະ. ຕົວນີ້ກະເລືອກເປັນໂຊນ 48N ເນາະ 48 ແລ້ວຄລິກ Next ໄປເນາະ Next ໄປອີກ. ອັນນີ້ຄືຂະໜາດຟອນຕົວໜັງສືເນາະ ອັນນີ້ໃຫ້ໃສ່ເປັນ 3 ມິນລີແມັດເນາະ Next ໄປ Next ໄປອີກ ແລ້ວຄລິກ Finish ເນາະ ແລ້ວໂອເຄ. ອັນນີ້ເຮົາມາ activate ຕົວໂປຣແກຣມທີ່ໂມດູນ ຈະມີອັນອີກສອງໂມດູນເນາະ ຄືຫວ່າງກີ້ທີ່ເຮົາ activate ນີ້ຄື activate ຕົວ Land Desktop ຕົວໂປຣແກຣມຫຼັກຂອງມັນເນາະ ແຕ່ວ່າຕົວໂມດູນເສີມຂອງມັນເນາະ ຈະຍັງບໍ່ທັນ activate ເນາະ ໃຫ້ເຮົາ activate. ວິທີ activate ກໍເຂົ້າມາທີ່ Help ເນາະ ແລະຄືຖ້າເຮົາຕ້ອງເຂົ້າມາເຊັກເບິ່ງເນາະວ່າຕົວໃດມັນຕ້ອງການໃຫ້ activate ເນາະ ຄືຕົວ ເຂົ້າມາທີ່ About ຂອງ Autodesk Land Desktop ແລ້ວເນາະ. ເວລາເຮົາຄລິກເຂົ້າໄປ ມັນບໍ່ໄດ້ທວງໃຫ້ເຮົາ activate ກໍຖືວ່າເຮົາ activate ແລ້ວເນາະ. ບາດນີ້ເຮົາມາເຊັກຕົວຕໍ່ໄປເນາະ ຕົວ Civil Design ເນາະ ຄລິກ ແລ້ວລໍເບິ່ງຈັກໜ່ອຍເນາະ. ບໍ່ມີຫຍັງເກີດຂຶ້ນ ສະແດງວ່າໂປຣແກຣມບໍ່ຕ້ອງການໃຫ້ເຮົາ activate ເນາະ ບໍ່ທວງໃຫ້ເຮົາ activate. ບາດນີ້ມາເຂົ້າເຊັກຕົວ Survey ເນາະ. ມັນທວງຂຶ້ນມາໃຫ້ activate ເນາະ. ພາະວ່າ the license file for this product has been deleted. You must submit an activation request ເນາະ. ອັນນີ້ກໍມັນຖາມໃຫ້ເຮົາ activate ເນາະ. ຖ້າເຮົາບໍ່ activate ເຮົາກໍຍັງໃຊ້ງານໄດ້ຢູ່ ແຕ່ເຮົາບໍ່ສາມາດໃຊ້ງານໂມດູນຂອງອັນ survey ນີ້ເນາະ survey function ຕົວນີ້ລະ. ຄລິກໂອເຄເພື່ອ activate ເນາະ ແລະຄລິກ next ໄປເນາະ. ຮອດໜ້າຕ່າງນີ້ກໍໃຫ້ເຮົາໄປທີ່ອັນ File Explorer ຂອງເຮົາຄືເກົ່າເນາະ ແລະໃຫ້ກັບມາທີ່ໂຟເດີຫຼັກແລ້ວ ເຮົາຕ້ອງການ activate ຕົວ survey ເຮົາກໍເຂົ້າໄປທີ່ໂຟເດີຂອງ survey ເນາະ ແລ້ວເຂົ້າໄປທີ່ Keygen ແລ້ວກໍເປີດ Keygen ຂອງ survey ຂຶ້ນມາເນາະ ແລ້ວກັບມາທີ່ໂປຣແກຣມ Land Desktop ເນາະ ແລ້ວກັອບເອົາ request code ຂອງໂປຣແກຣມ Land Desktop ເນາະ ກົດ Control C ເນາະ. ເຮົາບໍ່ສາມາດຄລິກຂວາແລ້ວ copy ໄດ້ເນາະ ໃຫ້ກົດ Control C ຄຳສັ່ງລັດ copy ແລ້ວບັດນີ້ກັບມາທີ່ຕົວ Keygen ຂອງ survey ເນາະ. ຄືຕົວນີ້ເຮົາສາມາດປິດລົງໄດ້ເນາະ ເພື່ອບໍ່ສັບສົນ ເພາະວ່າເຮົາ activate ແລ້ວເນາະ. ຄືເມື່ອກີ້ນີ້ຂ້າພະເຈົ້າລືມປິດເນາະ ອັນທີ່ຈິງເຮົາໃຊ້ແລ້ວ ເຮົາກໍປິດໄປເລີຍກໍໄດ້ເນາະ ຕົວນີ້ເນາະ. ມາວາງ request code ໃສ່ເນາະ Control V ເນາະ. ຫຼັງຈາກນັ້ນມາຄລິກທີ່ຕົວນີ້ເນາະ generate ເນາະ generate ຄລິກ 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 ແລ້ວ copy ເອົາໄຟລ໌ໃນແທັບ answer code ນີ້ເນາະ Control C ເນາະ. ຫຼັງຈາກນັ້ນມາຄລິກທີ່ enter an activation code ເນາະ ແລ້ວຄລິກ next ເນາະ ທີ່ country slash region in which ເນາະ. ອັນນີ້ ຕົວນີ້ກໍໃຫ້ເລືອກເປັນລາວຄືກັນເນາະ ແລ້ວຕົວນີ້ enter activation code ເນາະ ກົດ Control V ເພື່ອວາງໂຄດໃສ່ເລີຍເນາະ. ວາງໂຄດໃສ່ແລ້ວໃຫ້ຄລິກ next ໄປເນາະ. ຕົວນີ້ກໍມັນຈະສຳເລັດເນາະ ມັນຈະຂຶ້ນ thank you for registering and activating your product ເນາະ. ກົດ finish ແລ້ວກົດ close ໄປເນາະ. ເຮົາມາເຊັກຄືນກໍໄດ້ເນາະ ເຂົ້າ help ແລ້ວເຂົ້າ survey ບໍ່ຖາມໃຫ້ເຮົາ activate ແລ້ວເນາະ ເພາະວ່າເຮົາ activate ແລ້ວເນາະ. ກໍຖືວ່າສາມາດໃຊ້ໄດ້ເນາະ. ຊິລອງອັນ ໃຊ້ແຕ້ມເສັ້ນລາຍບໍ່ເນາະ. ລອງແຕ້ມ ກໍສາມາດແຕ້ມໄດ້ເນາະ. ຈົບເນາະ ມາຮອດນີ້ເນາະ ສຳລັບຂັ້ນຕອນໃນການຕິດຕັ້ງໂປຣແກຣມ AutoCAD Land Desktop 2006 ເນາະ. ເຈົ້າ ຂໍຂອບໃຈເນາະ.